ສະບາຍ ສະບາຍດີ. ພວກນ້ອງແມ່ນນັກສຶກສາຈາກຄະນະວິທະຍາສາດສັງຄົມ ສາຂາການທ່ອງທ່ຽວປີ 1 ພາກບ່າຍ. ມື້ນີ້ພວກນ້ອງຈະເຮັດກິດຈະກຳວິຊາປະຖົມພະຍາບານ ກ່ຽວກັບການວັດແທກບາຫຼອດ ແລະ ນ້ອງເອງມີຊື່ວ່າ ນາງ ວອນແສງ ພິມວອນທໍ່ ຮັບໜ້າທີ່ເປັນຄົນປະຖົມພະຍາບານ. ແລະ ນ້ອງເອງຊື່ ມົວ ໄຊຍິງທໍ່ ຮັບໜ້າທີ່ເປັນເຈັບ. ແລະ ນ້ອງເອງກໍຊື່ ທ້າວ ຫຼວງມານ ຄຳຊອນ ລີອານອນ ຮັບໜ້າທີ່ເປັນມືກ້ອງ. ການແທກບາຫຼອດມີສາມທາງຄື ໜຶ່ງ ທາງປາກ ໃຊ້ເວລາ 3 ເຖິງ 5 ນາທີ, ສອງ ທາງຂີ້ແຮ້ ໃຊ້ເວລາ 5 ເຖິງ 10 ນາທີ, ສາມ ທາງຮູທະວານ ໃຊ້ເວລາ 1 ເຖິງ 2 ນາທີ. ເຊິ່ງການວັດແທກບາຫຼອດນີ້ເນາະ ທຸກໆຄັ້ງເຮົາຈະຕ້ອງທຳຄວາມສະອາດມັນກ່ອນ ດ້ວຍການໃຊ້ເຫຼົ້າ 90 ໃສ່ໃນຜ້າ ແລ້ວນຳມາເຊັດບາຫຼອດນີ້ໃຫ້ສະອາດແລ້ວເຮົາຈຶ່ງວັດແທກ. ປົກກະຕິຂອງຄົນເຮົາຢູ່ທີ່ 34 ຫາ 37. ໃຜທີ່ມີອຸນຫະພູມຕ່ຳກວ່າ 34 ຫຼື ສູງກວ່າ 37 ຖືວ່າປົກກະຕິ, ອາດຈະມີອາການໄຂ້ຮ້ອນ ຫຼື ອື່ນໆ. ວິທີນີ້ຄືວິທີທີໜຶ່ງ ຄືການວັດແທກບາຫຼອດທາງປາກ. ວິທີນີ້ຈະໃຊ້ສຳລັບຜູ້ໃຫຍ່ ຫຼືວ່າບຸກຄົນທີ່ມີອາຍຸຫຼາຍກວ່າ 6 ປີ. ວິທີນີ້ຈະໃຊ້ເວລາ 3 ເຖິງ 5 ນາທີ. ການເອົາບາຫຼອດແທກທາງປາກແມ່ນຄ້າຍຄືກັບການຈັບປາກກາຂຽນ, ໃຊ້ນິ້ວຊີ້, ນິ້ວກາງ ແລະ ນິ້ວໂປ້ງ. ຫຼັງຈາກນັ້ນແຍກເຂົ້າໄປໃນກ້ອງລີ້ນເພື່ອແທກເອົາອຸນຫະພູມທີ່ຊັດເຈນ. ຂໍ້ຫ້າມໃນການວັດແທກບາຫຼອດທາງປາກຄື ຫ້າມວັດແທກກັບພວກທີ່ເສຍຈິດ, ຫ້າມວັດແທກກັບເດັກທີ່ມີອາຍຸຕ່ຳກວ່າ 6 ປີ, ຫ້າມວັດແທກກັບບຸກຄົນທີ່ມີບາດແຜໃນປາກ ແລະກະຫ້າມວັດແທກກັບຜູ້ທີ່ເປັນໄອ ແລະ ຜູ້ທີ່ເປັນຫືດຕະຫຼອດ ແລະກະຫ້າມວັດແທກກັບຄົນທີ່ໝົດສະຕິ, ຄົນເຈັບທີ່ຫາຍໃຈທາງປາກ ແລະ ນີ້ຄືຫົກຂໍ້ຫ້າມທີ່ບໍ່ຄວນວັດແທກທາງປາກ. ແລະ ນີ້ຄືວິທີທີສອງ ຄືການວັດແທກທາງຂີ້ແຮ້. ວິທີນີ້ຈະໃຊ້ເວລາຢູ່ 5 ເຖິງ 10 ນາທີ. ເຊິ່ງກ່ອນອື່ນ ຖ້າເຮົາຈະວັດແທກ ເຮົາຕ້ອງບີບນ້ຳທີ່ຢູ່ໃນບາຫຼອດນີ້ໃຫ້ມັນອອກໝົດດ້ວຍການເຮັດແບບນີ້. ຫຼັງຈາກນັ້ນໃຫ້ເຮົາເບິ່ງວ່ານ້ຳຢູ່ໃນນີ້ມັນອອກໝົດແລ້ວຫຼືບໍ່. ຖ້າເຮົາເບິ່ງວ່ານ້ຳຢູ່ໃນນີ້ມັນອອກໝົດຈົນເຖິງຂີດນີ້ແລ້ວ, ຂີດນີ້ ອອກໝົດຈົນຮອດຂີດນີ້ແລ້ວ, ແລ້ວເຮົາຈຶ່ງນຳມາວັດແທກຄົນເຈັບ ເພື່ອໃຫ້ໄດ້ອຸນຫະພູມຂອງຮ່າງກາຍຂອງເຂົາຢ່າງເຕັມທີ່. ແລະ ວິທີປະຕິບັດຄື ເຮົາເອົາບາຫຼອດເບື້ອງສົ້ນປາຍແຫຼມນີ້ໃສ່ຢູ່ບົນກ້ອງຂີ້ແຮ້, ເຊິ່ງເຮົາຈະໃສ່ຢູ່ເຄິ່ງກາງ, ບໍ່ໃຫ້ມັນຍາວເກີນໄປ ແລະ ກໍບໍ່ໃຫ້ມັນສັ້ນເກີນໄປ, ແລ້ວກໍໃຫ້ໜີບໄວ້ແບບນີ້ 5 ເຖິງ 10 ນາທີ ແລ້ວກໍເອົາອອກ. ແລ້ວເຮົາກໍຈະໄດ້ອຸນຫະພູມຮ່າງກາຍຂອງຄົນເຈັບວ່າຢູ່ທີ່ລະດັບທີ່ເທົ່າໃດ. ວິທີທີສາມ ການວັດແທກບາຫຼອດທາງຮູທະວານ. ວິທີນີ້ໃຊ້ເວລາ 1 ເຖິງ 2 ນາທີ, ເຊິ່ງວິທີນີ້ຈະດີທີ່ສຸດກວ່າການວັດແທກທາງອື່ນ, ເພາະຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍທີ່ແນ່ນອນທີ່ສຸດ. ຂໍ້ຫ້າມຂອງການວັດແທກບາຫຼອດທາງຮູທະວານມີຄື ໜຶ່ງ ຄົນເຈັບທີ່ເປັນປາລິດສີດວງທະວານ, ສອງ ຄົນເຈັບທີ່ຖອກທ້ອງ ຫຼື ທ້ອງບິດ. ວິທີການວັດແທກຄື ໃຫ້ຄົນເຈັບນອນຕະແຄງຄຸເຂົ່າທັງສອງເບື້ອງ, ແລ້ວໃຫ້ແຫຍ່ປາຍບາຫຼອດເຂົ້າທາງຮູທະວານໃຫ້ພໍດີສຸດຫົວບາຫຼອດ ແລະ ຈັບໄວ້ໃຫ້ດີ. ເມື່ອເວລາເດັກດີ້ນ ຢ້ານບາຫຼອດຈະອອກໄປໃນຮູທະວານເລີຍ. ໝາຍເຫດ ໜຶ່ງ ບໍ່ຄວນຈະແທກບາຫຼອດກັບຄົນເຈັບທີ່ດື່ມນ້ຳຮ້ອນ ຫຼື ນ້ຳເຢັນມາໃໝ່ໆ, ຕ້ອງລໍຖ້າ 15 ນາທີກ່ອນຈຶ່ງເອົາ. ສອງ, ຖ້າແທກທາງຮູທະວານ, ຕ້ອງເອົາຢາມຶນ ຫຼື ສະບູກ່ອນທຸກໆເທື່ອ. ສາມ, ໃນເດັກເກີດໃໝ່, ຖ້າມີອຸນຫະພູມສູງກວ່າ 37 ອົງສາ, ຕ້ອງລາຍງານທ່ານໝໍໃຫ້ຮູ້ນຳ. ສີ່, ຢ່າລືມເອົາບາຫຼອດແລ້ວ, ແຕ່ລະບ່ອນນັ້ນຕ້ອງລ້າງບາຫຼອດໃສ່ນ້ຳສະບູ ຫຼື ນ້ຳສະອາດ ຫຼື ເຊັດດ້ວຍເຫຼົ້າ 90 ແລ້ວຈຶ່ງເຊັດໃຫ້ແຫ້ງ ແລ້ວຈຶ່ງເອົາມ້ຽນໄວ້. ຫ້າ, ສຳລັບຄົນເຈັບທີ່ເປັນພະຍາດຕິດຕໍ່ນັ້ນ, ຕ້ອງໃຊ້ບາຫຼອດແຕ່ສະເພາະຜູ້ທີ່ເປັນພະຍາດຕິດຕໍ່ເທົ່ານັ້ນ ເພື່ອຫຼີກເວັ້ນການຕິດເຊື້ອໄດ້.